ວັນທີ 10 ກຸມພາທີ່ຜ່ານມານີ້ ທີ່ສູນຟື້ນຟູສຸຂະພາບ ແລະ ບຳບັດຜູ້ຕິດຢາເສບຕິດເມືອງປາກກະດິງ ແຂວງບໍລິຄຳໄຊ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ ໄດ້ລົງໂຄສະນາປູກຈິດສຳນຶກ ແລະ ປ້ອງກັນຜົນຮ້າຍຂອງຢາເສບຕິດຂຶ້ນ ພາຍໃຕ້ການເຂົ້າຮ່ວມຂອງທ່ານນາງ ປານີ ກິນດາວົງ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານພັນເອກ ຄຳແພງ ນຳພາວັນ ຄະນະປະຈຳພັກ ຮອງກອງບັນຊາການ ປກສ ແຂວງບໍລິຄຳໄຊ, ມີບັນດາທ່ານຫົວໜ້າກົມ, ຮອງເລຂາຊາວໜຸ່ມແຂວງ, ຄະນະຮັບຜິດຊອບສູນບຳບັດ ແລະ ຜູ້ກຳລັງບຳບັດ ເຂົ້າຮ່ວມຄັ້ງນີ້ມີທັງໝົດ 452 ຄົນ, ຍິງສີ່ຄົນ. ການລົງໂຄສະນາ ຜູ້ເຂົ້າຮ່ວມໄດ້ຮັບຮູ້ເຖິງຄວາມສຳຄັນຂອງການສ້າງອາຊີບ. ພາຍຫຼັງບຳບັດຕົນເອງແລ້ວ, ເຮົາຈະນຳເອົາຊາວໜຸ່ມກັບຄືນໃຫ້ເປັນຄົນດີແກ່ສັງຄົມຄືແນວໃດ? ການສ້າງອາຊີບມີຄວາມຈຳເປັນຕໍ່ກັບຊາວໜຸ່ມຄືແນວໃດ? ໂດຍສະເພາະການເປີດໂອກາດໃຫ້ຜູ້ທີ່ຕ້ອງການຝຶກອົບຮົມວິຊາຊີບ ເພື່ອໃຫ້ເຂົາເຈົ້າເຫຼົ່ານັ້ນໄດ້ມີທາງເລືອກໃຫ້ກັບຊີວິດຂອງຕົນເອງຢ່າງຖືກຕ້ອງ. ການຮັບຟັງຜົນຮ້າຍ ແລະ ວິທີຊ່ວຍເຫຼືອໃນການອອກຢາເສບຕິດຂັ້ນພື້ນຖານ, ເຊິ່ງໄດ້ອະທິບາຍເຖິງຜົນກະທົບຈາກສິ່ງເສບຕິດທີ່ເປັນໄພອັນຕະລາຍຢ່າງຮ້າຍແຮງຕໍ່ກັບສັງຄົມ ແລະ ວິທີການບຳບັດເບື້ອງຕົ້ນໃນການອອກຈາກສິ່ງເສບຕິດ. ນອກຈາກນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງກົດໝາຍວ່າດ້ວຍຊາວໜຸ່ມລາວບາງມາດຕາທີ່ສອດຄ່ອງກັບຜູ້ທີ່ພົວພັນກັບສິ່ງເສບຕິດ ໃຫ້ມີໂອກາດກັບຄືນມາສູ່ອ້ອມກອດຂອງຄອບຄົວ ແລະ ສັງຄົມ. ພິເສດ, ການລົງໂຄສະນາຄັ້ງນີ້, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຍັງໄດ້ມອບເຄື່ອງອຸປະກອນກິລາໃຫ້ທາງສູນຟື້ນຟູສຸຂະພາບ ແລະ ບຳບັດຜູ້ຕິດຢາເສບຕິດ ແລະ ຄະນະບໍລິຫານງານຊາວໜຸ່ມແຂວງ ລວມມູນຄ່າທັງໝົດ 26 ລ້ານກວ່າກີບອີກດ້ວຍ.